ພົບກັບສຽງແຈ້ງເຕືອນເງິນເຂົ້າຮູບແບບໃໝ່ ຜ່ານການສະແກນ QR OnePay ຂອງທະນາຄານການຄ້າ. ສຽງແຈ້ງເຕືອນເປັນຈຳນວນເງິນທີ່ໄດ້ຮັບ. ໄດ້ຮັບ 200,000 ກີບ. ພ້ອມກັບຟັງຊັນອື່ນໆອີກທີ່ຈະມາອຳນວຍຄວາມສະດວກໃຫ້ແກ່ຮ້ານຄ້າ. ເງື່ອນໄຂແມ່ນຕ້ອງເປັນ QR OnePay ທີ່ອອກຊື່ຮ້ານຄ້າ, ສາມາດເບິ່ງວິທີສະໝັກໄດ້ຢູ່ໜ້າຊ່ອງ ແລະ ກ່ອນອື່ນແມ່ນໃຫ້ດາວໂຫຼດ ແລະ ຕິດຕັ້ງແອັບ OnePay Shop ເຊິ່ງສາມາດໂຫຼດໄດ້ແລ້ວທັງ App Store ແລະ Play Store. ຫຼັງຈາກດາວໂຫຼດສຳເລັດ ໃຫ້ກົດເປີດແອັບ ແລ້ວເຂົ້າສູ່ລະບົບ. ຖ້າທ່ານເປັນເຈົ້າຂອງບັນຊີ ໃຫ້ເຂົ້າສູ່ລະບົບໃນນາມຂອງເຈົ້າຂອງຮ້ານ. ຖ້າໃຊ້ຢູ່ໜ່ວຍດຽວກັນກັບແອັບ BCEL One ລະບົບຈະລິ້ງໄປຫາແອັບ BCEL One ເພື່ອໃຫ້ທ່ານກົດອະນຸມັດລາຍການເຂົ້ານຳໃຊ້. ກໍລະນີມີຫຼາຍຮ້ານ, ທ່ານຈະໄດ້ເລືອກຮ້ານຄ້າທີ່ທ່ານຕ້ອງການຈະນຳໃຊ້ໃນແອັບ OnePay Shop. ອ່ານລາຍລະອຽດ, ຫຼັງຈາກນັ້ນໃຫ້ປ້ອນລະຫັດໃສ່ຫ້ອງທາງລຸ່ມ ແລ້ວກົດຕົກລົງ. ຫຼັງຈາກສຳເລັດແລ້ວໃຫ້ກັບໄປທີ່ແອັບ OnePay Shop. ໃນກໍລະນີທີ່ໃຊ້ຢູ່ຄົນລະເຄື່ອງ ແມ່ນສາມາດໃຊ້ OnePay ສະແກນ QR ນີ້ເພື່ອເຂົ້າສູ່ລະບົບ. ກົດເຂົ້າສູ່ລະບົບ. ລະບົບຈະສະແດງ QR OnePay ແລະ ເມນູຕ່າງໆ. ສາມາດນຳໃຊ້ QR ແບບປ້ອນຈຳນວນເງິນແບບດຽວກັບຢູ່ຮ້ານມິນິມາດ ຫຼື ຊູເປີມາເກັດຕ່າງໆ. ສາມາດກວດລາຍການເງິນເຂົ້າແບບເປັນລາຍວັນ, ລາຍເດືອນ ຫຼື ລາຍອາທິດໄດ້. ລວມໄປເຖິງຍັງສາມາດດຶງເປັນໄຟລ໌ PDF ຫຼື Excel ອອກມາກວດສອບໄດ້. ສາມາດເພີ່ມພະນັກງານເພື່ອຄວາມສະດວກໃນການຕິດຕາມເງິນເຂົ້າ. ເຊິ່ງທ່ານສາມາດກຳນົດສິດຕ່າງໆໄດ້, ລວມໄປເຖິງສາມາດລົບສະມາຊິກອອກໄດ້ຕະຫຼອດເວລາ. ຢູ່ໃນແອັບຈະຮອງຮັບໄດ້ສາມພາສາຄື ລາວ, ອັງກິດ ແລະ ຈີນ.